ຊິເຮັດຈັກຄັນຊະ? ແຕ່ເກົ່າວ່າຫ້າ ຫ້າແລ້ວມາປັບເບິ່ງແລ້ວມັນເຂີນຫຼາຍໂພດນະ ມັນບໍ່ເຂົ້າກັບຊົງເຮືອນນະ ເລີຍເຮັດເຈັດ ເຈັດໃຫ້ເພິ່ນ. ເຈັດຄັນນີ້ ຫາແມ່ນເຕັມສອງ. ໂດຍ ແລ້ວເຮັດເປັນເຈັດເນາະ. ບໍ່ລະອຽດເພິ່ນ ເພິ່ນໃຫ້ເຮັດ ຫຼາຍຢູ່ ແຕ່ວ່າຂອງເຈົ້າຂອງເຮືອນເພິ່ນເດ້ ນີ້ແຫຼະ ໂດຍ ປຸກເຮືອນຕາມໃຈຜູ້ຢູ່ ຜູກໝູ່ຕາມໃຈຜູ້ນອນວ່າ. ໂດຍ ຄັກແລ້ວເນາະ. ເອີ ເພິ່ນເຮັດແນວນີ້ກະ ເພິ່ນນະ ເພິ່ນແຍງທົ່ງໄຮ່ທົ່ງນາ ເພິ່ນຈະເຮັດແບບແປກໆຫັ້ນນະ ໜ້ອຍໆໜຶ່ງ ກໍບໍ່ເປັນຫຍັງ. ງາມແລ້ວດິ ໄດ້ເຮືອນຢູ່ເຮືອນງາມແລ້ວບາດນີ້ ແໜ້ນໜາແລ້ວ ໄຄກວ່າຕູບເຊຢູ່ດອກ. ເອີ ມີຫ້ອງໃຫ້ລູກສາວຄັກແນ່ອີກເນາະ. ແມ່ນໆ. ເອີ ໃຊ້ປະຕູໄຂບໍ່ໄດ້ບໍ່ຊະນີ້? ໄຂໄດ້ຢູ່. ເອີຍ ເຮືອນຊານກໍຊິແລ້ວລະບາດນີ້ເນາະ. ເອີ ແລ້ວແຫຼະ ຂຶ້ນຢູ່ເລີຍບໍ່ນີ້? ຈັກ ພໍເພິ່ນວ່າຫາມື້ຫາຍາມ ທັງເຂົ້າທັງຂໍເສື້ອຫາມື້ ແລ້ວກະຄືຖ້າເພິ່ນວ່າບໍ່ເຄີຍ ຈັກກັນໃຊ້ ຫຍັງທີ່ທາງເພິ່ນແມ່ນກັນ. ອັນໃດຍັງບໍ່ຢາກເມືອບໍ່? ຍັງ. ຢ້ານວ່າຢາກເມືອແຫຼະ. ແລ້ວເຮືອນນ້ອງອຶກນ້ອງຕັນນີ້ກັບບ້ານບໍ່ ຄືແນວໃດ? ຍັງບໍ່ຮູ້. ຍັງບໍ່ຮູ້. ຄືວ່າໄປນຳພໍ່ຊ່າງຕໍ່? ບໍ່ຮູ້ ແທ້ກໍໄປ ແທ້ກໍເມືອ. ສະແດງວ່າໃຈນີ້ເລີ່ມຢາກເມືອແລ້ວນີ້. ເອີ ຄັນວ່າຢາກເມືອກໍເມືອກ່ອນກໍໄດ້ ຄັນວ່ານັ້ນກໍເມືອ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາ ໃນຕອນນີ້ກະຢູ່ບ້ານເຮືອນຂອງນ້ອງອຶ່ງເນາະ ພີ່ນ້ອງເນາະ ນ້ອງອຶ່ງ ນ້ອງຕັນ ພີ່ນ້ອງເອີຍ. ອໍ ຊ່ວງແດດແຮງໆ ພີ່ນ້ອງເນາະ ຊ່ວງບ່າຍໂມງໜຶ່ງ ໂພດໂພວ່າແດດຮ້ອນກະດອກກະເດຍ ພີ່ນ້ອງ ສ່ຳແດດເດືອນ 4 ເດືອນ 5 ນີ້ ອໍ ເຕີ ເດືອນ 4 ເດືອນ 5 ຈັກຊິສ່ຳໃດເນາະ ພີ່ນ້ອງເນາະ. ຜິວນ້ອງບໍ່ໃສ່ໄໝ້ເບິດແຫຼະ ພີ່ນ້ອງເອີຍ ຫາແຕ່ເສື້ອແຂນຍາວໄດ້ນີ້ ນ້ອງຂີ່ລົດມາກໍໄດ້ເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກໍພົບພໍ້ກັນກັບນ້ອງພັດໄຊອີກແລ້ວ ພີ່ນ້ອງເນາະ. ໃນນີ້ກໍມາເຮືອນນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ມາຢ້ຽມເບິ່ງເພິ່ນເປັນຈັ່ງໃດ ເຮືອນຊານແລ້ວເບິດແລ້ວບໍ່ ຄວນແນວໃດ ພີ່ນ້ອງເນາະ. ເພາະວ່າທາງພໍ່ຊ່າງລາວຢຸດໄປສອງມື້ ເພາະວ່າເຫັນເພິ່ນໄປເຮັດເຮືອນໃຜ ເຮືອນນ້ອງແປ້ງ ເຮືອນນ້ອງຫຍັງນີ້ແຫຼະ ພີ່ນ້ອງເນາະ. ຢຸດໄປສອງສາມມື້ ຊັ້ນແລ້ວ ແລ້ວເຮືອນນ້ອງອຶ່ງນ້ອງຕັນນີ້ເນາະ. ມາ ເດີນທາງມາເບິ່ງນຳກັນ ລາວກຳລັງເລີ່ມເຮັດຄັນໄດບໍ່ ພີ່ນ້ອງເນາະ. ເຂົ້າໄດ້ຍັງ? ເຂົ້າກ່ອນ. ຍັງບໍ່ໄດ້ພາກັນກິນເຂົ້າທ່ຽງບໍ່? ຍັງເລີຍ. ໂອ້ ສະບາຍດີເນາະ. ສະບາຍດີເດີ. ເຈົ້າ ຜ່າໄມ້ບໍ່? ແມ່ນ. ພໍແລ້ວບໍ່ໄມ້? ເອີ ຜ່າໃສ່ກໍຄືຊິພໍຢູ່ບັດນີ້. ໃສ່ຫຼາຍເບິດ ເບິດກ່ອນນັ້ນນະ ເບິດໄປດູ. ສະບາຍດີ. ໂດຍ ເອົາ ທາງນີ້ກໍກຳລັງເທບໍ່? ເທຫົວຄັນໄດເນາະ. ເຈົ້າ ເອີ ເປັນຮາວມັນເນາະ. ເປັນຮາວ ຄືບໍ່ເອົາລະແທກເອົາ ແມັດໃຫ້ມັນດຶງເອົາໂລດ ແທກເຜື່ອໄວ້ຈັກ 3-4 ເຊັນນີ້ 10 ເຊັນນີ້ເຈົ້າຈັ່ງສະບາຍ ວັດແລກເພິ່ນແລ້ວກໍຍ່າງ ມັນກໍສະບາຍໄປ. ຍັງເຫຼືອແຕ່ຫົວຄັນໄດນີ້ບໍ່ ພໍ່ຊ່າງ? ເອີ ຈະຕິດນີ້ລະ ມັນຂັນບໍ່ພໍເລີຍ ໃສ່ໃຫ້ເພິ່ນໃສ່ລູກກິງໃສ່ເທກ່ອນ. ມັນແລ້ວ ມັນແລ້ວກັບແລ້ວ. ຈະອອກມື້ ກະວ່າມື້ນີ້ຊິໄດ້ກັບ ໜ້ອຍນີ້ແຫຼະ ຊິກັບເມືອພຸ້ນແຫຼະ ເຮືອນນ້ອງນ້ອຍພຸ້ນແຫຼະ. ອໍ ມື້ທີສອງເດ້ ພັດເພິ່ນພັດຈຸສອງມື້ໄດ້ນັດເພິ່ນ ມື້ທີສາມກໍແມ່ນແຫຼະ. ຊິໄປເຮັດຫ້ອງນ້ຳນ້ອງນ້ອຍບໍ່ບັດນີ້? ເອີ ເຄື່ອນໄປພຸ້ນກ່ອນ. ເອີ ເຂົາຈັ່ງຍັງຊິເມືອສົ່ງລົດເພິ່ນ. ໄວເດ້ ຄັນຢາກ ຫ້ອງນ້ຳນ້ອງນ້ອຍເພິ່ນເຮັດຕັ້ງເສົາຊະບໍ່? ບໍ່ ມີແຕ່ ກໍ່ຂຶ້ນແບບສາຍຟ້າ. ບໍ່ໄດ້ນັ້ນດອກ. ແຕ່ເຮົາກໍ່ເຮັດຂອບປະໄວ້ແລ້ວກໍເທຄານທັບຫັ້ນນະ. ເຂົາດິນເຂົາດິນຫຍັງມັນກໍແຂງ ແລ້ວກໍມັນກໍໂອເຄຢູ່. ໜຶ່ງເຮົາສອງມື້ເອົາດິນເຂົ້າໄດ້ແລ້ວ. ໂດຍ. ແດດເດ້ພີ່ນ້ອງເນາະ. ເຂົ້າຮົ່ມເດີ. ສ້າງກໍຊິພັກແລ້ວແຫຼະ. ເທນີ້ແລ້ວກໍເນາະ ກັບໃສ່ລູກຕິ່ງຫົວຄັນໄດນີ້ເນາະ. ໃສ່ລູກຕິ່ງແລ້ວກໍແລ້ວ ແລ້ວກໍປິດຈັອບເມືອ. ເອົາ ເອົາ ພີ່ນ້ອງເອີຍ ຖືວ່າ ນີ້ກໍມີຜູ້ຊ່ວຍຢູ່ໃຜແດ່ ເຈົ້າຂອງເພິ່ນນຳແດ່. ຂາຍແຕ່ຊັ້ນແຫຼະ ຄັນເຈົ້າຜູ້ດຽວແລ້ວພໍແຮງເນາະ. ຄືວ່າຫັ້ນແຫຼະ ຄັນເຄື່ອງຄົບໃຊ້ຢູ່. ຜູ້ເນີ້ຍ ເຄື່ອງຕົວນີ້ ກວ່າໄດ້ອາທິດໜຶ່ງນີ້ບໍ່? ກວ່າແລ້ວ ທິດສອງທິດແລ້ວບໍ່ຈັກ. ກວ່າບໍ່ຈັກ ສອງທິດນີ້ກະເກືອບເນາະ. ສາມແຫຼະ ມັນຫັກ. ແຕ່ມື້ເຮັດມັນປະມານທິດກວ່າ. ຄັນເພິ່ນມາຢູ່ນີ້ນີ້ ສອງທິດ ສາມທິດແລ້ວພີ່ນ້ອງເອີຍ. ປາຍເວລາແລ້ວກໍສອງມື້ ສາມມື້ເຄິ່ງເດ້ ເຮົາຈຶ່ງໄດ້ໄປຕັ້ງເສົາໃຫ້ບ່າວລີເດ້. ໂດຍ. ຄ່າໄປວຽກງານເພິ່ນແດ່. ເພາະວ່າມື້ວານນີ້ກໍຄືວ່າເຫັນຢຸດອີກບໍ່? ວານນີ້ກໍ ວານຊືນນີ້ເນາະ. ມື້ວານກັບມື້ຊືນຢຸດ. ອັນນັ້ນວຽກຂອງບ່າວແກ້ວກັບຖ້າເພິ່ນມາ ຖ້າໄມ້ຄັນໄດນີ້ແລ້ວ. ໂດຍ. ເພິ່ນວ່າຄົບມາ ມັນຍັງໄດ້ຊອຍອີກມື້ນີ້ກະ. ຍັງບໍ່ພໍຊ້ຳຕິ. ເພິ່ນມັນຫຼາຍໄວ້ເລີຍຄັນແນ່. ມັນຫຼາຍພໍ ພໍດີພໍໃຫ້ເຮົາ. ເພາະວ່າວານນີ້ເພິ່ນໄປຮັບວຽກທາງອື່ນນຳເນາະ. ກໍເຮັດງານຈັອບຫັ້ນລະ ພໍໄດ້ເງິນຊື້ກິນຊື້ຢາ. ເທົ່າໃດໄດ້ວານນີ້? ໂອ້ ກໍບໍ່ຫຼາຍດອກ ປະມານສອງປາຍ. ບໍ່ໄດ້ຊື້ເດ້ຫາ. ແມ່ນ. ຢູ່ບ້ານກໍຊື້ພໍຢູ່ບ້ານ ເຮັດໄດ້ ຢູ່ພີ້ກໍພໍຢູ່ພີ້. ເມື່ອຈົກຫັ້ນຈົກນີ້. ນັ້ນແຫຼະ ຄ່ອຍໄປນີ້ແຫຼະ. ໄປກໍມີຄ່າໃຊ້ຈ່າຍທຸກມື້ທຸກຄົນ ພີ່ນ້ອງເນາະ. ໂອ້ ລົດທ່ຽວລູກຊາຍກໍຈະເປືອງເດ້ ເຮົາກັບໄປກັບມາກໍເປືອງ ເຮົາຢູ່ກັບແຄ່ນີ້ ຍັງເປືອງນ້ຳມັນບໍ່? ຊື້ຢູ່ຊື້ກິນແດ່ຫັ້ນແຫຼະ ຢາກເຮົາໄປກິນ. ເວົ້າແລ້ວ ແລ້ວຍ້າຍເມືອແຕ່ເວັນ ກໍຊິໄຄຢູ່ ວ່າຊັ້ນຊິໄດ້ສອງລົດນີ້ ວ່າຊັ້ນຊິຫາ ພໍ່ເພິ່ນຊິແກ່ເມືອສົ່ງ. ພໍ່ນ້ອງນ້ອຍຊິ ພໍ່ນ້ອງອັນອື່ນຊິເອົາລົດໄຖມາແກ່ມາໃຫ້ບໍ່? ໂອ້ ເພິ່ນວ່າຢ້ານມັນບໍ່ເບິດ ເບິ່ງກ່ອນ. ເຄື່ອງຫຼາຍບໍ່ຊະ? ກໍມີບ່ອນຢູ່ບ່ອນນອນເຮົານີ້ແຫຼະ ເປັນສາຍຢາງກັບສອບຮົ່ມຂອງຄືນີ້ແຫຼະ. ບຸນທະວີກັບໃສ່ລົດສົ່ງເພິ່ນ ມັນມີກົບມີຫຍັງນີ້ເດ້. ແຈເຄື່ອງມາແວ່ພຸ້ນ ຕະປອກຕະໄກ ຕັດດອກຕັດເຫຼັກ ງ່າຍ. ໂດຍ. ໃຄຢູ່ໄປພຸ້ນ ມັນໃກ້ ເຮົາລົບເອົາສອງລົບໄປຊິໄຄ. ບ່າວນິວເພິ່ນບໍ່ມາບໍ່ຊະເນາະ? ຄັນວ່າເພິ່ນມາພໍໄດ້. ເພິ່ນວ່າຊິມາຮັບເອົາເນາະ ລໍເບິ່ງກ່ອນ. ເພິ່ນເວົ້າບໍ່? ແມ່ນ. ກໍບ່າຍ 5 ອັນນີ້ຍັງບໍ່ພໍສອງ ມັນຫ່າງກັນຫຼາຍ ມັນບໍ່ເປັນຕາເອົາເດ້ບັດນີ້. ແມ່ນ ເພິ່ນຊອຍໃສ່. ຄັນໄດນີ້ເຮັດຈັກຄັນຊະ? ແຕ່ເກົ່າວ່າຫ້າ ຫ້າແລ້ວມາປັບເບິ່ງແລ້ວມັນເຂີນຫຼາຍໂພດນະ ມັນບໍ່ເຂົ້າກັບຊົງເຮືອນນະ ເລີຍເຮັດເຈັດ ເຈັດໃຫ້ເພິ່ນ. ເຈັດຄັນໃຫ້ ຫາແມ່ນເຕັມສອງ. ໂດຍ ແລ້ວເຮັດເປັນເຈັດເນາະ. ເພິ່ນກໍຜ່າຫຼາຍຢູ່ ແຕ່ວ່າໄມ້ມັນແມງ. ຫາໄມ້ຍາກ ຄືວ່າ ວ່າຊ້າເດ້. ໂດຍ. ຊ່າງນີ້ບໍ່ຢາກຊ້າຢູ່ແລ້ວ ຊ່າງໃຊ້ແລ້ວເລີຍຈະໄປ ແຕ່ວ່າມັນຊ້າລົງກ່ອນ. ກະວ່າອີກປະມານຈັກມື້ຊະ ຊິຂຶ້ນເຮືອນລູກຊາຍເຈົ້າ? ຄັນວ່າພໍເປັນໄປໄດ້ຫັ້ນ ຄັນວ່າບໍ່ອັນນັ້ນກະເບິ່ງ ຄັນແກ້ງານກະໄປຢູ່ພຸ້ນ ເຮົາກໍ່ເຮົາເທຄານທັບໄວ້ກະ ພໍທູດໄປໄດ້ກະດຳນີ້ແຫຼະເຄິ່ງມື້ ຄັນວ່າເຮັດທີ່ຄ່ຳໆນີ້ກະຊິແລ້ວຢູ່. ເບິ່ງຕົວຈິງກ່ອນ ມື້ອື່ນເບິດມື້ອາດຈະເທໄດ້ເທຄານຫັ້ນນະ. ບໍ່ແຫ້ງບໍ່ຫຍັງກໍເປັນມື້ເຮົາອອກໄປ. ໂດຍ ປະມານມື້ຮືຊິໄດ້ເມືອເກັບງານໃຫ້ລູກຊາຍບໍ່? ເບິ່ງຂອງນ້ອງນ້ອຍກ່ອນ ເພາະວ່າເຮົາຊິກໍ່ປັບອັນນັ້ນໄວ້ເດ້. ກໍ່ໂຄງຮ່າງໄວ້ຊະ ເພິ່ນຈະຕີແຜ່ນຜັງໄວ້ ເຮັດຄານທັບໄວ້ໃຫ້ມັນແຫ້ງ ພໍດີເຂົາເອົາດິນເຂົ້າບາດນີ້ນະ. ໂດຍ ໄດ້ເຮັດຕໍ່ ເພາະວ່າເຮົາກໍຈັ່ງຊິໄດ້ອັນແຈ້ງບອກຜູ້ໃຫຍ່ເພິ່ນຫັ້ນນະ. ໂອ້ ມື້ນີ້ວັນຫຍັງມື້ນີ້? ເສົາ. ໂອ້ ຖ້າວ່າປະມານວັນຈັນເນາະ ຊິໄດ້ໄປພຸ້ນເນາະ. ວັນຈັນ. ໂດຍ ໂດຍ ວ່າໄປເກັບຕົວນັ້ນໃຫ້ມັນແລ້ວ ແລ້ວກໍຈະມາລຸຍງານຍາວເລີຍບາດນີ້. ແມ່ນ ມັນກໍຈັ່ງບໍ່ໄດ້ກັງວົນພີ່ນ້ອງເນາະ. ແມ່ນໆ ນີ້ມັນຍັງງານຄ້າງຄາ ໄປເກັບໃຫ້ນ້ອງເພິ່ນໃຫ້ມັນແລ້ວ ແລ້ວກໍໃຫ້ເພິ່ນ ຢ້ານແມ່ກໍໂທຫາ ຈັກວ່າຂຶ້ນໄປກ່ອນ ໂອ້ ແນວໃດ ໃຜ ແມ່ສຸກເພິ່ນນັ້ນແຫຼະ ໄດ້ຍິນລູກຊາຍວ່າໃຫ້ຂຶ້ນໄປວ່າ. ບໍ່ ບໍ່ ຍັງ ໄດ້ຂຶ້ນບໍ່ ຫຼືວ່າ ໂດຍ ເຮົາຫາກໍມາເຕືອນສາຍຟ້າກິນນີ້ແຫຼະ. ອໍ ຢູ່ຜູ້ດຽວເພິ່ນຫັ້ນແຫຼະ ເຮົາກິນອີກ ຫາພໍ່ຢູ່. ເອົາ ໃຈເປັນຈັ່ງໃດ ຜູ້ຢູ່ພີ້ກະຕາມວຽກເພິ່ນຫັ້ນແຫຼະ ຄືຂ້ອຍເວົ້າຫັ້ນແຫຼະ ຍາມເພິ່ນເມື່ອຍເພິ່ນພັກກະບໍ່ວ່າກັນ. ເຮັດ ຈັ່ງໃດລະ ໂດຍ ແລະເຮົາກໍຈັ່ງຊິ ເພາະວ່າເງິນຄ່າສ້າງເພິ່ນຍັງບໍ່ໄດ້ຝາກມາ ເພິ່ນວ່າ ຖ້າເຈົ້າຊິກັບໄປເຮັດພຸ້ນແຫຼະ ເພິ່ນວ່າ ເພິ່ນມາເຮັດມື້ໃດແຫຼະບອກ ເພິ່ນຊິຝາກມາໃຫ້. ໂດຍ ໂດຍ ແຕ່ວ່າຊື້ກະຫຼອກກະໂຫຼ ຊື້ຄົບເບິດແລ້ວ ມີແຕ່ເຈົ້າໄປເຮັດໂລດ. ໂອເຄ ວ່າຢູ່ຫັ້ນກະຄືວ່າ ເກັບໃຫ້ມັນເບິດ ອັນນີ້ກໍຖ້າເກັບງານໂຕນີ້ໃຫ້ມັນເບິດ ມັນກໍບໍ່ຫຼາຍ ເບິ່ງງານນ້ອຍໆ ແຕ່ວ່າມັນຍາກຢູ່ກ່ອນ. ໂດຍ ກະເຮັດພັດ ເຮົາກໍບໍ່ໄດ້ໃຊ້ຟືນໃຊ້ໄຟຫັ້ນນະ. ກະວ່າບັດນີ້ຫ້ອງນ້ຳນ້ອງນ້ອຍນີ້ດົນເຕີບບໍ່? ກະວ່າ ຕາມເຄື່ອງຄົບເບິດແລ້ວກະ ຫໍນອນປະຈຳກະຊິບໍ່ດົນດອກ. ເຮົາເທເຂົ້າດິນແລ້ວ ແລ້ວກະເຮົາມີແຕ່ກໍ່. ໂດຍ ຊິໄປກັບລູກຊາຍສອງຄົນບໍ່? ເບິ່ງຕົວຈິງຫັ້ນແຫຼະ ເພາະວ່າໃນຢ່າງນັ້ນລະ. ວ່າລູກຊາຍພໍຢູ່ນຳໄດ້ ເພິ່ນຢູ່ຕໍ່. ໂດຍ ເພິ່ນຢາກເມືອກະບໍ່ຫ້າມເພິ່ນ ຕາມໃຈ. ໄດ້ກະຊົມເຊີຍເພິ່ນ ເພິ່ນເມືອເພິ່ນກະຢ້ານບໍ່ພໍໄດ້ເງິນໃຊ້ຫັ້ນແຫຼະ. ເອີ ເພິ່ນມາພີ້ກໍຢູ່ໄດ້ຫຼາຍມື້ເຕີບຢູ່ດອກ. ຫາກບໍ່ໄດ້ຢາກເມືອດອກ. ເມືອຢູ່ພຸ້ນກໍຢູ່ ຈັກແລ້ວ ເຂົາຕ້ອງອອກນ້ອງນ້ອຍ ຮອດຕໍ່ອີກແລ້ວ. ອອກກັບມາຄືກັນ ໄປຕ້ອງແບ່ງເວລາ ໄປນຳໝູ່ນຳຄູ່ກັນ ເຮັດງານ ຫາເງິນບ້າງ ເຮັດໄປໄຄຢູ່. ໂດຍ ມີແຕ່ໄປທ່ຽວກັບງານບໍ່ເດີນກະເປັນໄປບໍ່ໄດ້ນະ. ໂອ້ ວ່າຈັກຊິໄດ້ຈັ່ງໃດ. ຊິຢູ່ຫຼາຍເດືອນຢູ່ດອກ ເບິ່ງຊົງນີ້ ເພື່ອແລ້ວວຽກແລ້ວງານ ກໍເຮັດແລ້ວ ນ້ອງນ້ຳນ້ອງນ້ອຍນີ້ກໍປະມານ ຈັກວ່າຜູ້ບໍ່ຈັກ ສິ້ນເດືອນນີ້ຜູ້ບໍ່ຈັກ ຄັນຊິບໍ່ກົວ. ບາງເທື່ອນ້ອງນ້ອຍເວົ້າບໍ່ໄດ້ເດ້ພີ່ນ້ອງ ແຕ່ເພິ່ນໄດ້ເຮັດໄດ້ເຮືອນເຮັດຊານພ້ອມຫັ້ນນະ ກະເຫັນທາງເບົາລີຄຸຍຢູ່. ເຮົາກໍເບິ່ງຢູ່ຄລິບເບົາລີ ເພິ່ນວ່າ ແມ່ນ ມັນຍັງຊື້ເສົາບໍ່ ຊື້ຫຍັງ ຄືວ່າຊິຊື້ເສົາຊື້ຫຍັງວະ ແຕ່ວ່າໄດ້ເຮັດເຮືອນອີກຊ້ຳບໍ່ຈັກ ນ້ອງນ້ອຍນີ້ກະ ເພິ່ນກໍຂໍໂຈະເອົາໂຄງຂຶ້ນກ່ອນ ຂໍໂຈະເພິ່ນລະ ເພິ່ນບໍ່ໄດ້ກໍຊິມ້ຽນໄມ້ລະອຽດເບິ່ງກ່ອນລະ ຊິເອົາມາໄວ້ຢູ່ພີ້ເລີຍ ຕໍ່ດອກຟືນດອກໄຟໄວ້ ເພາະວ່າເອົາປະໄມ້ນຳທີ່ດິນ ເຮົາກໍບໍ່ແນ່ໃຈວ່າຈັກຊິເປັນຈັ່ງໃດ. ໂດຍ ແຕ່ວ່າຂໍພັກໄວ້ກ່ອນ ພັກເບຣກກ່ອນ ສ່ວນໃດສ່ວນໜຶ່ງ. ທາງເບິ່ງຕອນນັ້ນກໍ ເພາະວ່າກໍຍັງບໍ່ຮູ້ ຍັງເວົ້າບໍ່ໄດ້ເນາະ ບາງເທື່ອເຮືອນຊານ ຄັນວ່າເພິ່ນນັ້ນເຮັດໄວ ກໍເວົ້າບໍ່ໄດ້ ຈັກຊິໄດ້ເຮັດຫຼືບໍ່ແຫຼະ ແຕ່ບາງເທື່ອຊື້ແຕ່ເສົາມາໄວ້ກໍມີ ຍັງແນ່ນອນພີ່ນ້ອງເອີຍ. ແບບເຮົາເຮັດອັນນັ້ນຂອງນ້ອງ ເຮົາໄປຕັ້ງເສົາໄວ້ຫັ້ນແຫຼະ. ແມ່ນ ນ້ອງອູ ນ້ອງອີນີ້ແຫຼະ ໄປແດ່ ກໍອີງຕາມເພິ່ນ. ໂດຍ ເຮົາຄາເພິ່ນຊິໄປຫາບ່ອນອື່ນກໍແລ້ວແຕ່ເພິ່ນ ແຕ່ວ່າເຮົານີ້ຄືຊິໄດ້ເຮັດໄປເລື້ອຍໆ ຄັນວ່າເຮົາບໍ່ຄ້າງນະ. ໂດຍ ຄັນວ່າຄ້າງແລ້ວກໍເວົ້າບໍ່ໄດ້ ວ່າເຮົາເຮັດ ເຮົາກໍເຮັດໄປ. ໂດຍ ແລ້ວລະບໍ່ ອັນໃດນີ້ ເທນີ້ ເຮືອນນີ້. ເອີ ແລ້ວເບິດແລ້ວ. ເອີ ແມ່ນ ຈົບແລ້ວ. ເອົາ ຊະພີ່ນ້ອງເອີຍເນາະ ຂຶ້ນກໍຂຶ້ນທາງນີ້ກໍໄດ້ ຂຶ້ນທາງ ໂດຍ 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 ຢຽບໄດ້ແລ້ວເນາະ. ນີ້ ເພາະວ່າງາມພີ່ນ້ອງເອີຍ. ທາງນັ້ນກໍອັດບໍ່? ທາງນັ້ນຄືວ່າປະນັ້ນເລີຍ ຍັງຊິອັດຢູ່ບໍ່? ເລີຍ ບໍ່ ປະເລີຍ. ເອີ ເບິ່ງ ຊິຂຶ້ນໃຫ້ FC ເບິ່ງກ່ອນ. ອຶບ ນີ້ຫາກໍໃສ່ຫ້າຂັ້ນພີ່ນ້ອງເນາະ ຍັງເຫຼືອອີກສອງຂັ້ນ. ອຶບ ເນາະ ທາງນີ້ນີ້ປະລ່ວງເລີຍບໍ່? ລ່ວງຊື່ບໍ່ຄັນໄດເລີຍບໍ່? ບໍ່ ອັດ ອັດບໍ່? ໂອ້ ແລ້ວວ່າປະລ່ວງຊື່. ທາງດຽວ. ເອົາງ່າຍກໍລູກຕິ່ງອ້ອມໄປເລີຍເນາະ. ອ້ອມແບບນີ້ພີ່ນ້ອງ. ເອົາ ສູ້ໆ ສູ້ໆ ປິດງານມື້ນີ້ ບາງເທື່ອມີລາງວັນນຳເພິ່ນ ບາງເທື່ອພໍໄດ້ຊື້ປາແດກແປ້ງນົວເນາະ. ຊ່າງນ້ອຍກໍນັບຢູ່ບໍ່ ຈັກມື້ໄປເຮັດວຽກນຳເພິ່ນ ຊ່າງນ້ອຍ ຈື່ຢູ່ບໍ່? ບໍ່ຈື່ແລ້ວ ບໍ່ຈື່ບໍ່? ໄປເຮັດວຽກນຳເພິ່ນຈັກມື້ ຈັກມື້ ບໍ່ໄດ້ນັບໄວ້. ແນ່ລະນັບຈົດໃສ່ອັນເຈ້ຍໄວ້ວ່າ ຂ້ອຍມາແຕ່ວັນທີນັ້ນທີນີ້ ມື້ນີ້ມື້ນັ້ນແລ້ວ. ບາງເທື່ອພໍ່ຊ່າງລາວມີລາງວັນໃຫ້ເນາະ. ເຈົ້າ ເຈົ້າ. ໄປນຳເພິ່ນມື້ວານ ອັນເຮືອນນັ້ນນະ ເພິ່ນກໍໄປນຳເພິ່ນບໍ່? ແມ່ນ ໄດ້ເທົ່າໃດຫັ້ນນະ? ໂອ້ 200,000 ເພິ່ນ ເພິ່ນຊື້ແປ້ງນົວເພິ່ນ. ໄປສອງມື້ບໍ່? ສອງມື້. ຄົນລະ 200,000 ບໍ່? ຢ່າງໜ້ອຍກໍ 200,000. ແສນ. ຂ້ອຍບໍ່ໄດ້ໄປວານ. ອໍ ເຈົ້າບໍ່ໄດ້ໄປ. ມີແຕ່ຊ່າງພໍ່ເຖົ້າ. ແມ່ນ. ໂອ້ ພໍ່ເຖົ້າໄດ້ເງິນອັດສີດອີກເລີຍ. ມີເງິນອັດສີດອີກ. ໃຊ່ເອີຍ. ໂອ້ ຜັກກະຈາດຈະໄດ້ອີກວ່າ. ໄດ້ຜັກກະຈາດອີກ. ໂອ້ ຄັກແລ້ວ ຜັກກະຈາດແອ້ມຖຽງລາວເອງຮະ. ມີງົບມາ ຜັກກະຈາດເພິ່ນແກ່ມາຮຽບຮ້ອຍ. ໂອ້ ມາຊ່ອຍນີ້ຖືກອີ່ຫຼີວ່າ. ໄດ້ໂຊກນຳເພິ່ນຍ້ອນໄດ້ຫັ້ນເນາະ. ແມ່ນ ໄດ້ໂຊກແລ້ວ. ທາງບໍ່ແກ້ວບໍ່? ໄປແອ້ມຂອງນ້ອງແປ້ງເຫຼືອແລ້ວກໍພໍດີໃຫ້ເພິ່ນເລີຍ. ໂອ້ ເຫຼືອຈາກຂອງນ້ອງແປ້ງ. ແມ່ນ. ເຫຼືອຫຼາຍເຕີບບໍ່ຊະ? ໂອ້ ຂອງນັ້ນແຕ່ເກົ່າຊິປູທາງພີ້ເດ້. ແຕ່ວ່າຊິອັດທາງນີ້ ບັດນີ້ແລ້ວເຮົາມາໄລ່ເບິ່ງ ບັດນີ້ເຮົາບໍ່ລົງອອກແລ້ວ ກໍເລີຍເພິ່ນຊື້ມາກໍເຫຼືອ ຫາກຊິມີ ຄືວ່າມີງົບ ເພິ່ນຊື້ຜັກກະຈາດ ເພິ່ນພໍດີມັນເຫຼືອແລ້ວກໍຕໍ່ເພິ່ນເລີຍ. ຢາກເພິ່ນຢູ່ວ່າຜູ້ໃຫຍ່ໃຈດີຫັ້ນແຫຼະ. ເຮົາເຮັດໄດ້ນະ. ເຄີຍເຮັດງົບອັນນີ້ແຫຼະ. ງົບຄືນ້ອຍໆ. ງົບມັນ ງົບມັນ. ເຮັດງົບມັນ. ແປ້ນນະເດ້ຊະ ຊ່ອຍແປ້ນຕົວບາງໆເດ້ ແປ້ນອັນນີ້ໃສ່ກໍໄດ້ນັ້ນ. ຄັກແລ້ວເນາະ. ມັນໜາໂພດ ມັນບໍ່ງາມ ເປັນແຕ່ບາງ. ມີແຕ່ແປ້ນນະ ບາດເອົາແປ້ນ. ແມ່ເພິ່ນຖ້າກິນເຂົ້າຢູ່ ບໍ່ພາກັນກິນເຂົ້າບໍ່? ພັກບໍ່? ກິນນ້ຳພັກກ່ອນ. ແລ້ວຊ່າງເຖົ້າເຮັດ. ເຈົ້າ. ວ່ານັ້ນແມ່ ໃຊ່ ເຮັດນຳກັນນັ້ນແຫຼະ. ມັນບໍ່ແລ້ວ ເນາະ. ແຕ່ຊ່າງເຖົ້າ ເຢ້ເນາະ ເມື່ອຍໄດ້ຊ່າງເຖົ້າກໍເນາະ. ເຖົ້າກໍເມື່ອຍ. ເອົາຜັກກະຈາດປີເປີໃສ່ວ່າ ຕົ້ມເປັດ. ພໍ່ຊ່າງກັບພໍ່ເຖົ້ານີ້ໃຜອາຍຸຫຼາຍກວ່າ ພໍ່ເຖົ້າແລ້ວບໍ່? ຊິແມ່ນ. ພໍ່ເຖົ້າເທົ່າໃດກວ່າເຈົ້າຫາ? ບໍ່ຈື່ນະ. 80. 80 ບໍ່ວ່າຮອດບໍ່ 80? ບໍ່ຮອດດອກ ເວົ້າ ເວົ້າຄວາມຈິງນີ້ ອາຍຸເຈົ້າໄດ້ຈັກປີ? ມັນຮູ້ ໝູນເອົາຊິລູກ. ເຈົ້າພະລັງເດ້ຊະ ເຈົ້າໄດ້ຕີກັນບໍ່ກັບພະລັງ? ຂ້ອຍບໍ່ໄດ້ຕີນະ ຂ້ອຍເຫັນພະລັງ. ເຫັນພະລັງ ພະລັງຂາວຫຼືພະລັງແດງ? ພະລັງ. ຂ້ອຍໄດ້ຕີກັບພະລັງເດ້ ຂ້ອຍໄດ້. ຄັນວ່າເວົ້າວ່າເຫັນ ເຈົ້າເຫັນພະລັງ ເຮົາກໍເຫັນຄືກັນ ຂະໜາດນັ້ນນະ. ເຮົາເຫັນທຸກມື້. ບໍ່ໄດ້ຕີຫຍັງດອກ ບ່າວໄຊ ເວລາເຂົາຕີມວຍຫັ້ນນະ ມັນກໍກ້ອງມວຍ ເຂົາກໍກ້ອງມວຍໃສ່ລະ ປຶບປັບ ປຶບປັບຢູ່ແລ້ວ ຕີຢູ່ໃນໂທລະສັບຫັ້ນນະ. ໂດຍ ນັ້ນແຫຼະ ມາແລ້ວ ໂອ້ ມັນບໍ່ໄດ້ເຈັບແຫຼະ. ກໍຂ້ອຍນີ້ແຫຼະມັນຖືກຜາ ໂອ້ຍ ຢາກນີ້ບໍ່ເບິ່ງແລ້ວມວຍ ມັນອືນ ໂອ້ຍ. ສົງຄາມບໍ່ໄດ້ລູກເອີຍ. ກໍຮຽກວ່າເກີດທັນອັນນັ້ນຕິ ຮຽກວ່າທັນຕີເສິກຕີເສືອນຳເພິ່ນເນາະ. ວ່າມັນນຳໄດ້ໃຈ ຮຶບ ຮຶບ ມາຄັກໆ ແລ້ວຕັ້ງກະໂຕກໄວ້ ເຕັ້ນເຮົາກະໂຕກ ໂອ້ຍ ບໍ່ໄດ້ວ່າ ຢຸດ ຢຸດ ວ່າເບິ່ງມວຍນີ້ມັນຂຶ້ນໂພດ. ສົງຄາມພຸ້ນ. ນັ້ນກໍຮຽກວ່າເຮົາກໍເຫັນຄືກັນ ເຮົາກໍ ໄປຍ່າງກິນເຂົ້າ ໄປ. ເຈົ້າ ໄປໆ ກິນ ກິນ. ນີ້ລະ ເພິ່ນເກັບເຄື່ອງເກັບງານ ໂຕມັນບໍ່ລະອຽດ ເພິ່ນໃຫ້ເຮັດຂອງເຈົ້າຂອງເຮືອນເພິ່ນເດ້. ນີ້ແຫຼະ ໂດຍ ປຸກເຮືອນຕາມໃຈຜູ້ຢູ່ ປູກໝູຕາມໃຈຜູ້ນອນວ່າ. ໂດຍ ຄັກແລ້ວເນາະ. ເພິ່ນກໍເຮັດແນວນີ້ກະ ເພິ່ນນະ ເພິ່ນແຍງທົ່ງໄຮ່ທົ່ງນາເພິ່ນ ເພິ່ນຈະເຮັດແບບແປກໆຫັ້ນນະ ໜ້ອຍໆໜຶ່ງ ກໍບໍ່ເປັນຫຍັງ. ງາມແລ້ວດິ ໄດ້ເຮືອນຢູ່ເຮືອນງາມແລ້ວບາດນີ້ ແໜ້ນໜາແລ້ວ ໄຄກວ່າຕູບເຊຢູ່ດອກ. ມີຫ້ອງໃຫ້ລູກສາວຄັກແນ່ອີກເນາະ. ແມ່ນໆ. ພີ່ນ້ອງເອີຍ ໃຊ້ປະຕູໄຂບໍ່ໄດ້ບໍ່ຊະນີ້? ໄຂໄດ້ຢູ່. ແຕ່ມັນຢາກຄາດໜ້ອຍໜຶ່ງ ພີ່ນ້ອງເນາະ. ແຕ່ໃນຫ້ອງກໍປະມານນີ້ ພີ່ນ້ອງເນາະ. ຫ້ອງນ້ອງເອີງນ້ອງຕັນ ພີ່ນ້ອງເນາະ. ໂອ້ຍ ສ່ຳຊິນອນສອງເອື້ອຍນ້ອງບັດນີ້ເນາະ. ເສື້ອມານີ້ກໍພໍດີປັບແລ້ວແຫຼະນີ້. ໂອເຄ ຖືວ່າໃກ້ຈະສຳເລັດແລ້ວ ພີ່ນ້ອງເນາະ ປະມານ 95% ພຸ້ນແຫຼະ ພີ່ນ້ອງເນາະ ເພາະວ່າຍັງເຫຼືອແຕ່ຫົວຄັນໄດໜ້ອຍໜຶ່ງ ພີ່ນ້ອງເອີຍ ກັບບ່ອນນີ້ ແລ້ວກໍຫົວຄັນໄດນີ້ ໃສ່ລູກຈິງນີ້ ພີ່ນ້ອງເນາະ ເຫຼືອຄັນໄດສອງຄັນ. ມື້ນີ້ປິດງານເນາະ ມື້ສຸດທ້າຍແລ້ວ ພີ່ນ້ອງເອີຍ ພໍ່ຊ່າງຢູ່ເຮືອນນ້ອງອຶ່ງນ້ອງຕັນນີ້. ອ້າວ ດີໃຈນຳ ດີໃຈນຳ ໄດ້ເຮືອນງາມຢູ່ແຫຼະ ມາຊ່ອຍເພິ່ນນັ້ນ ໄດ້ເຮັດໄປຫຼາຍບ່ອນ. ໂດຍ ຜູ້ນ້ອງ ເວົ້າບໍ່ໄດ້ແລ້ວ ເທື່ອກໍງົງໄປງົງມານຳ. ນ້ອງອັນນີ້ກໍຊົງຜົມໃຜຕັດໃຫ້ນີ້ເຮີ້ຍ ເທ່ແທ້. ແມ່. ຮະ? ແມ່. ແມ່ຕັດໃຫ້. ໂດຍ. ຄືຫຼໍ່ແທ້. ເອົາ ມາພີ້ດູ ຊື່ບໍ່ເສື້ອ ມາບ່ອນມັນແຈ້ງໆພີ້ດູ. ເອົາພີ້ ເອົາພີ້ເບິ່ງດູ ຊົງຜົມເທ່ອີ່ຫຼີເວີຍ. ໂອ້ ເບິ່ງເດີ ໂທດເດີ. ໂອ້ ໂທ້ ໝູນເລີຍ ໝູນເລີຍ. ເອົາມີດຕັດບໍ່ ຕັດເອົານີ້ ຂອງແທ້ອີ່ຫຼີເນາະ. ເອົ້າ ບໍ່ແມ່ນບໍ່ຊະ ຝົນຟ້າເລີຍ ຕັດໄປໂລດ. ໂອ້ຍ ພໍ່ຊ່າງນີ້ ເມຍຂ້ອຍຝົນຟ້າເລີຍ ພັນເອົາໄດ້ເຫັນບໍ່ ຈັດ ໂອ້ຍ ມັນຈົນຂາວເຫັນບໍ່. ໂອ້ຍ ຕັດເອົາໂລດເລີຍ ຝົນຟ້າໃສ່ຕາໜ້າເລີຍ ຝົນ ບໍ່ໄດ້ຍາກເສຍເງິນ ຊົງຜົມລາວເນາະ. ຕັດບໍ່ ອ້າຍຊິຕັດໃຫ້. ຮະ? ບໍ່ຕັດ. ບໍ່ຕັດ. ໄປແລ້ວ. ເອົາ ບໍ່ຮູ້ ວ່າແລ້ວບໍ່? ຄັກເນາະ ຊົງຜົມ. ໂອ້ໂຫ ຂາວເລີຍ. ໃຊ່ ບຸນທະວີນະ ບໍ່ກິນບໍ່? ຄືຍັງບໍ່ເຫັນໜ້າເລີຍ ໃຊ່ ຢູ່ຊິໄດ້ລະລູກຊາຍ. ນອນຫຼິ້ນເກມແລ້ວ ອີ່ມເກມ. ຫຼິ້ນເກມ. ກິນເກມ. ເອົ້າ ຫາກະຍອກ ແລ້ວ. ມາເດີ ມາເດີ ປຸກໄງກິນເຂົ້າໄປ. ອີ່ມເກມບໍ່? ເບິ່ງ ຂ້ອຍຊິໄປເບິ່ງກ່ອນ ເພິ່ນຫຼິ້ນເກມບໍ່? ປະເພິ່ນຢູ່ຫັ້ນແລ້ວ. ປະເພິ່ນຢູ່ຫັ້ນກ່ອນ. ເປັນແນວໃດ? ເພິ່ນໄປ. ຄືນນີ້ຈັກໂມງກັນຄືນ. ຂໍກິນເຂົ້າ. ມາ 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 ມາ. ໂດຍ ໂດຍ ເອົາກິນ ກິນ ກິນ. ມາ ມາລູກ. ເຮົາກິນມາໄດ້ ເຮົາບໍ່ ກ້ວຍ ກິນກ້ວຍໂຮມຫວີລູກ. ໂດຍ. ມາ ມາ. ເອົາກິນ ກິນ ພາກັນກິນ. ໄດ້ຫຍັງຫັ້ນນະ? ກ້ານຂຽດ. ເພິ່ນກ້ານຂຽດເດ້. ລູກເພິ່ນກໍກ້ານຂຽດ ມັນບໍ່ຢາກ. ຢາກ. ມາ ນີ້ລົງມາ. ບໍ່ຢາກ. ມາ ມາ. ເອົາ ກິນ ກິນ ພາກັນກິນເລີຍ ລຸຍວຽກລຸຍງານຕໍ່ເລີຍ. ເກັບເຄື່ອງເກັບຂອງເລີຍເນາະ. ຫອບແລ້ວມື້ນີ້. ເອົາກະເປົາເສື້ອຜ້າເລີຍ ຢາກໄປເລີຍ. ກະເປົາເສື້ອຜ້າ. ເລື່ອງຫອບບໍ່ເນາະ. ເຮົາບໍ່ໄດ້ໄປຢູ່ແລ້ວ. ຫອບໄປໃສ? ຫອບບໍ່ແລ້ວເປັນບໍ່ຫອບ? ນີ້ບໍ່ແລ້ວ ເລື່ອງເຮັດມາແລ້ວ ຂ້ອຍແລ້ວເປັນເຮັດ. ພໍ່ນ້ອງອຶ່ງຍັງບໍ່ຢາກໃຫ້ກັບນະ ເບິ່ງຊົງນີ້. ແມ່ນ. ຄັນກັບແລ້ວເພິ່ນຊິເຫງົາແລ້ວບາດນີ້. ເຫງົາແລ້ວ. ມີຄົນເວົ້ານຳແລ້ວ. ໃຫ້ຢູ່. ກະເປົາເສື້ອຜ້າພາດຂຶ້ນໃສ່ບ່າ ອຳລາໜ້າລັກ ເພິ່ນວ່າ. ອັນນີ້ຄົນນັ້ນໄປສູ້ງານຢູ່ເມືອງກຸງດອກ ພີ່ນ້ອງເອີຍ. ເອົາ ກິນ ກິນ ໃຫ້ເພິ່ນກິນເຂົ້າກິນນ້ຳກ່ອນ ດຽວເພິ່ນລຸຍງານຕໍ່ ພີ່ນ້ອງເນາະ. ຝາກະຈາດທາງນີ້ເຫຼືອຈັກອັນວະ? ຫຼາຍເຕີບເນາະ. ໜຶ່ງ ສອງ ກວ່າໄດ໋ ຫ້າ. ຫ້າບໍ່? ສອງ ສາມ ສີ່ ຫ້າ ຫ້າແຜ່ນ. ແມ່ນຕົວນັ້ນບໍ່ໄດ້ຕັດບໍ່? ຮະ? ກວດຄິດວ່າສີ່ແຜ່ນ. ເພິ່ນໂຕເຮືອນຄົວເພິ່ນອອກເດ້ ພໍດີແລ້ວ. ນີ້ພໍແລ້ວລູກ. ໂດຍ. ເອົາ ເອົາ ດີແຫຼະ ມັນເຫຼືອດີກວ່າມັນບໍ່ພໍເນາະ. ອີ່ຫຍັງກໍເຫຼືອດີກວ່າບໍ່ພໍໄດ໋ ພີ່ນ້ອງເອີຍ. ເງິນຄຳນີ້ກໍເຫຼືອໃຊ້ດີກວ່າບໍ່ພໍໃຊ້ໄດ໋. ຄືວ່າໃຊ້ຕອນນີ້ນີ້ບໍ່ພໍໃຊ້ ພີ່ນ້ອງເນາະ. ໂດຍ. ມາເບິ່ງນ້ອງຕັນກ່ອນ ນ້ອງມີສາມມີລູກ ອັນນີ້ໃຊ້ ອຶ່ງອ່າງ ເອົາພີ່ ອຶ່ງອ່າງ. ສະບາຍດີ. ໂດຍ. ເອີ້ນຫຍອກນ້ອງເພິ່ນຊິຄຽດພໍແຮງເລີຍເນາະ. ໃຫ້ມານັ່ງໃກ້ກັນພີ້ດູ. ນັ່ງດີໆ ຈັ່ງຕົກນ້ຳນະ. ນີ້ນັ່ງໃກ້ແມ່ພີ້ກໍໄດ້. ເອີ ເຮືອນຊານກໍຊິແລ້ວລະບາດນີ້ເນາະ. ແລ້ວແຫຼະ ຂຶ້ນຢູ່ເລີຍບໍ່ນີ້? ຈັກ ພໍເພິ່ນວ່າຫາມື້ຫາຍາມ ທັງເຂົ້າທັງຂໍເສື້ອຫາມື້ ແລ້ວກະຄືຖ້າເພິ່ນວ່າບໍ່ເຄີຍຖາມເຂົາ. ຮີດທາງເພິ່ນ ອັນນັ້ນບໍ່? ທາງບ້ານຂໍເສື້ອຫາມື້ຫາຍາມ ແລ້ວກະຄື ຫາມື້ຫາຍາມຂຶ້ນນອນ ແລ້ວກະຂຶ້ນ ພາກັນຂຶ້ນຮຸບເຄື່ອງຮຸບຂອງຂຶ້ນນອນແຫຼະເນາະ. ທີ່ທາງເພິ່ນ ເພິ່ນວ່າບໍ່ເຄີຍ ຄືກັນ. ໄປໃສເນາະ? ແລ້ວປຸບ ແລ້ວກໍພາກັນຫາມື້ຫາວັນແຫຼະພີ່ນ້ອງເອີຍ ມື້ສັນວັນດີໂລດແລ້ວ ສີໂລດແຫຼະເນາະ ເຮັດທົ່ວນ້ອງຕັນ. ມື້ນີ້ມື້ສັນວັນດີໂລດແລ້ວ ແລ້ວເຮືອນແລ້ວກະ ນອນນຳກັນບໍ່ ສອງໄອ້ນ້ອງໂຕ ເພິ່ນ ຮະ? ນອນໃນຫ້ອງພຸ້ນແຫຼະເນາະ ຜູ້ສາວ ແຕ່ວ່າໃຫຍ່ຂຶ້ນນີ້ກໍເປັນສາວນີ້ກໍ FC ຍ້ອງຢູ່ວ່າ ສອງນ້ອງນີ້ ໂອ້ຍ ບໍ່ຜິດກັນ ບໍ່ຜິດບໍ່ຖຽງກັນ ເພິ່ນວ່າ. ເຄີຍຜິດກັນຢູ່ບໍ່? ເຄີຍຢູ່. ວ່າເພິ່ນເຫັນແຕ່ໃນກ້ອງ ສ່ວນຫຼາຍກະ ເພິ່ນວ່າສອງນ້ອງນີ້ບໍ່ຜິດບໍ່ຖຽງກັນວ່າ ຊົມເຊີຍຢູ່ວ່າ. ຜິດກັນຢູ່ຕິ? ຜິດແຕ່ວ່າບໍ່ໄດ້ເຄີຍຕີເຄີຍຫຍັງກັນລະວ່າ. ກໍເວົ້າກັນໜ້ອຍໜຶ່ງກໍໄປ. ເທື່ອເວົ້າໃສ່ກັນຢາກຮ້າຍນັ້ນນີ້ແທ້ເນາະ ມັນໜັກມີ ເອື້ອຍກັບນ້ອງບໍ່ໄດ້ວ່າ ແຕ່ ນ້ອງພັດມັກເວົ້າ ເອື້ອຍພັດອັນນັ້ນແຫຼະ ເທື່ອນ້ອງບໍ່ຫານ ເອື້ອຍເວົ້າແລ້ວກໍໄປ ໄປມັນ ເຂົາບໍ່ເຄີຍຕີ ແຕ່ມີເສດມີຄອນ. ໂດຍ ໂຊ ພີ່ນ້ອງເຂົານີ້ໄດ້ ເອື້ອຍກັບນ້ອງກໍເປັນໄປບໍ່ໄດ້ທີ່ວ່າຊິບໍ່ຜິດບໍ່ຕີກັນ ພີ່ນ້ອງ ແບບວ່າບໍ່ຜິດກັນຫັ້ນນະ ແຕ່ວ່າເລື່ອງຕີນີ້ບໍ່ຮູ້ໂຕນີ້ ຂະໜາດນ້ອງບັດໄຊກັບນ້ອງຊາຍນີ້ກໍຍັງອັນ ໂອ້ຍ ມີໄດ໋ພີ່ນ້ອງເອີຍ ບໍ່ໄດ້ວ່າຕ້ອງເວົ້າ ເພາະວ່ານ້ອງຊາຍກໍເພິ່ນ ໂອ້ ໃຫຍ່ກວ່າແລ້ວນີ້ ບໍ່ກ້າແລ້ວດຽວນີ້ ຫາກໍ 14 15 ປີ ໃຫຍ່ກວ່າເຮົາ. ເຮົາລະ 20 ເພິ່ນເປັນຄົນໃຫຍ່ຄົນຕຸ້ຍ ນ້ອງເພິ່ນ. ນ້ອງ ນ້ອງເວົ້າແລ້ວກໍເອື້ອຍຢ່າເນາະ ໄປເວົ້າກັນນຳນິກເນາະ. ໂດຍ ເບິ່ງຖາມຄວາມຮູ້ສຶກ ດີໃຈຢູ່ບໍ່ ສາມແມ່ລູກຊິໄດ້ຢູ່ເຮືອນໃໝ່ເລີຍ? ດີໃຈ ໄດ້ຢູ່ເຮືອນໃໝ່ ໃສ່ເຮືອນງາມ ໃສ່ຫຍ້າງາມເນາະ. ນີ້ແຫຼະເພິ່ນວ່າ ອົດເອົາ ມັນໜັກມີຈັກມື້ເນາະ ຊີວິດມັນບໍ່ດີແລ້ວກໍບໍ່ຊົ່ວດອກພີ່ນ້ອງເອີຍ. ເອົາຄືນນີ້ກໍຊຸມເພິ່ນໄປກັນຂີດນີ້ແຫຼະ ເປັນເຊົ້າຕະແກງ ມື້ນີ້ຊວາເອົາ ໄດ້ຈັບໃຈໄດ້ມັນເອົາໄດ້. ຄັນເອົາແບບນີ້ໄດ້ຂຽດຫຼາຍບໍ່? ຄືນນີ້ກໍບັກ ຄັນໄດ້ກົບແລ້ວ ເອົາໄວ້ໃຫ້ເດີ ຊິມາຊື້ເດີ. ຢາກໄດ້ກິນ ຢາກໄດ້ກົບໃຫຍ່ໆ ໄປຫາຂຸດກໍບໍ່ມີບໍ່? ມັນແຂງ. ເອົາ ດີໃຈນຳຊະເດີ. ໂດຍ ພຸ້ນແຫຼະພີ່ນ້ອງເອີຍ ບັດນີ້ແລ້ວ ແລ້ວກໍຊິງຽບເຫງົາແລ້ວເນາະ ແລ້ວກໍພາກັນອະນາໄມກັນ ຫາມື້ຫາວັນ ຂຶ້ນເຮືອນຂຶ້ນຊານພຸ້ນແຫຼະ. ໄປຊະ ດຽວຊິໄປຫາບຸນທະວີກ່ອນບັດນີ້ເດີ. ໂດຍ ດີໃຈນຳ ສະບາຍດີເດີ. ສະບາຍດີ. ໂດຍ ໄປ ໃສບຸນທະວີນີ້ຄື ບໍ່ ຄືບໍ່ໄປກິນເຂົ້ານຳໝູ່ບໍ່? ເຮັດໄດ້ ຫຼິ້ນເກມບໍ່? ເອົາ ຄືບໍ່ໄປກິນເຂົ້າກິນນ້ຳນຳໝູ່? ຍັງບໍ່ຢາກ. ບໍ່ຢາກເຂົ້າ. ເຮັດວຽກໃສ່ເພິ່ນຢູ່ບໍ່ມື້ນີ້? ຢ້ານວ່າຫຼິ້ນເກມ ຈັ່ງໃດຍາມຫຼິ້ນກໍຫຼິ້ນ ເຮັດໃຫ້ມັນແລ້ວ ເພິ່ນຍັງພາວຢາກໄປເຮັດວຽກທາງອື່ນຢູ່ຫັ້ນເດີ ຊ່ອຍກັນ. ກ້ອຍປຸ້ນເຮົາກໍມາ. ຍາມຫຼິ້ນກໍຈັ່ງຫຼິ້ນເກມກາມກະ ໃຊ້ທົນຢູ່ບໍ່ແບັດສຳຮອງ? ໂດຍ. ເຄີຍໃຊ້ຈົນເບິດຢູ່ບໍ່? ເຮືອນຜູ້ສາວຊາວໜຶ່ງ ມີແຕ່ຜູ້ສາວຊະ. ປັນກັນໃຊ້ ບໍ່ເປັນຫຍັງດອກ ແບ່ງກັນ. ຈັ່ງໃດ ຍັງບໍ່ຢາກເມືອບໍ່? ຍັງ. ຢ້ານວ່າຢາກເມືອແຫຼະ. ແລ້ວເຮືອນນ້ອງອຶກນ້ອງຕັນນີ້ກັບບ້ານບໍ່ ຄືແນວໃດ? ຍັງບໍ່ຮູ້. ຍັງບໍ່ຮູ້. ຄືວ່າໄປນຳພໍ່ຊ່າງຕໍ່? ແທ້ກໍໄປ ແທ້ກໍເມືອ. ສະແດງວ່າໃຈນີ້ເລີ່ມຢາກເມືອແລ້ວນີ້. ຄັນວ່າຢາກເມືອກໍເມືອກ່ອນກໍໄດ້ ຄັນວ່ານັ້ນກໍເມືອຢູ່ເຮືອນຢູ່ຊານ ຈັກເມືອພັກຜ່ອນ ພັກຫຍັງກໍຈັກມື້ສອງມື້ ຈັ່ງມາໃໝ່ ຄັນວ່າເມື່ອຍກໍ. ໂດຍ. ຍັງວ່າຢາກເມືອເບິ່ງເຮືອນເບິ່ງຊານ ມາກໍ 2 ທິດແລ້ວນີ້ເນາະ ທິດປາຍ 2 ທິດ ດົນເຕີບແລ້ວພີ່ນ້ອງ ເວົ້າງ່າຍໆ ບຸນທະວີມານີ້ກະ ຄະແນນວ່າຢາກເມືອພັກຜ່ອນຈັກມື້ໜຶ່ງສອງມື້ ຈັ່ງມາລຸຍງານນຳພໍ່ຊ່າງໃໝ່ກໍໄດ້ ເພາະວ່າລາວກໍຍັງຊິເມືອຕິດອັນກະໂຫຼໃຫ້ຈຸເຈົ້າຢູ່ ຄືວ່າຖ້າອັນລາວເມືອຕິດກະເບື້ອງກະໂຫຼຫ້ອງນ້ຳໃຫ້ ຈັ່ງເມືອນຳລາວກໍແລ້ວແຕ່ ໂດຍ. ຢູ່ຊ່ອຍລາວກໍດີຄືກັນ ລາວກໍບໍ່ມີໝູ່ ພໍໄດ້ມີໝູ່ມີຫຍັງໄປນຳລາວຫັ້ນແຫຼະ ກໍມື້ນັ້ນກໍສາຍຟ້າວ່າໄປເອົາອັນລາວເມົາບໍ່? ໂດຍ. ເຈົ້າບໍ່ໄປເອົາລາວ? ໂດຍ. ນັ້ນແຫຼະ ກໍພໍໄດ້ຊ່ອຍກັນແບບນັ້ນແຫຼະພີ່ນ້ອງເອີຍ ບາງເທື່ອພໍ່ຊ່າງເປັນວິນເປັນວຽນມາ ພໍໄດ້ອັນຂີ່ລົດຂີ່ລາງໄປເອີ້ນຄົນມາພີ່ນ້ອງເນາະ. ໄປຊະ ດຽວອ້າຍໄປພຸ້ນກ່ອນນີ້ເດີ ເບິ່ງແຫຼະ ອົດເອົາ ມື້ນີ້ລາວວ່າຄືຊິໄດ້ແລ້ວຢູ່ວ່າ ໂດຍ. ແຕ່ວ່າກໍໄດ້ເມືອເຫັນໜ້ານ້ອງນ້ອຍນີ້ກໍແຫຼະ ໄປຢູ່ເຮືອນນ້ອງນ້ອຍ ບັດເຫັນນ້ອງນ້ຳພຸ້ນແຫຼະເນາະ. ໂດຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະມາອັບເດດເຮືອນຊານນ້ອງນ້ອຍ ນ້ອງອາຫາ ອຶ່ງ ນ້ອງຕັນ ໃຫ້ FC ເບິ່ງເນາະ ກະຖືວ່າໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ 95% ມື້ນີ້ກະຄືຊິສຳເລັດພີ່ນ້ອງເນາະ. ໄປເດີ ຈັ່ງວ່າກັນພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ ແລະ ຜູ້ຫຼັກຜູ້ໃຫຍ່ທີ່ຊ່ອຍເຫຼືອທາງຄອບຄົວນ້ອງອຶ່ງນ້ອງຕັນມາໂດຍຕະຫຼອດນຳກັນເນາະ. ສຳລັບຄລິບນີ້ກໍລ່ຳລາໄປກ່ອນແລ້ວ ໂຊກໝານລ່ຳລວຍພີ່ນ້ອງເອີຍ ໄປ ສະບາຍດີ ສະບາຍດີ.